ສະຫາຍ ຫງວຽນ ຟູ ຈອງ ເປັນຄົນທີ່ມີຄວາມຮູ້ເລິກເຊິ່ງທາງດ້ານທິດສະດີ ແລະ ມີບົດຮຽນຢ່າງໃຫຍ່ຫຼວງທາງດ້ານພຶດຕິກຳໃນການພັດທະນາເສດຖະກິດສັງຄົມຂອງຫວຽດນາມ. ສະຫາຍ ຂ້າພະເຈົ້າເຂົ້າໃຈວ່າສະຫາຍສຶກສາເລິກເຊິ່ງລັດທິມາກເລນິນ, ເສັ້ນທາງກ້າວຂຶ້ນສັງຄົມນິຍົມ ແລະ ສຳຄັນທີ່ສຸດ ສະຫາຍ ຫງວຽນ ຟູ ຈອງ ໄດ້ນຳເອົາແນວຄິດໂຮຈິມິນ ມາຈັດຕັ້ງນຳພາພັດທະນາສ້າງສາປະເທດຊາດຫວຽດນາມ ນັບມື້ນັບກ້າວຂຶ້ນຢ່າງບໍ່ຢຸດຢັ້ງ. ປັດຈຸບັນນີ້ຫວຽດນາມເປັນປະເທດໜຶ່ງທີ່ກຳລັງໄດ້ຮັບຄວາມຍົກຍ້ອງຂອງໂລກວ່າກຳລັງພັດທະນາໄປຢ່າງໝັ້ນທ່ຽງ, ມີບາດກ້າວເດີນທີ່ຈະແຈ້ງ, ຊັດເຈນ. ການພັດທະນາເສດຖະກິດສັງຄົມຂອງຫວຽດນາມໄດ້ຄືປັດຈຸບັນນີ້ ແມ່ນພາຍໃຕ້ການນຳພາວິຊາສາມາດສະຫຼາດສ່ອງໃສຂອງພັກຄອມມູນິດຫວຽດນາມ ສ້າງຕັ້ງນຳພາໂດຍລຸງໂຮຂອງພວກເຮົາ. ແຕ່ວ່າຜູ້ມາຈັດຕັ້ງປະຕິບັດຄືສະຫາຍ ຫງວຽນ ຟູ ຈອງ ເປັນຜູ້ໜຶ່ງທີ່ໄດ້ນຳເອົາແນວທາງອັນນີ້ມາຈັດຕັ້ງປະຕິບັດໃຫ້ເກີດດອກອອກຜົນຢ່າງແທ້ຈິງ. ປະເທດຊາດຮັບການພັດທະນາ, ປະຊາຊົນໄດ້ຮັບການເບິ່ງແຍງດູແລ, ແກ້ໄຂຊີວິດການເປັນຢູ່, ການພັດທະນາຢ່າງທົ່ວເຖິງ. ອັນນີ້ມີຄວາມສຳຄັນຫຼາຍ ພາຍໃຕ້ການນຳພາຢ່າງເດັດດ່ຽວ, ກ້າຫານ, ຖືກຕ້ອງ, ຊັດເຈນຂອງແນວທາງນະໂຍບາຍທີ່ສະຫາຍ ຫງວຽນ ຟູ ຈອງ ວາງອອກ ແລະ ນຳພາປະຕິບັດ. ອັນນີ້ເປັນການປະກອບສ່ວນທີ່ສຳຄັນ ແລະ ເປັນການໃຫ້ຄົນຫວຽດນາມ, ໃຫ້ພັກ, ໃຫ້ປະເທດຫວຽດນາມ ເປັນຂອງຂວັນອັນຍິ່ງໃຫຍ່ ທີ່ສະຫາຍ ຫງວຽນ ຟູ ຈອງ ປະໄວ້ໃຫ້ຄົນຫວຽດນາມ. ສະຫາຍ ຫງວຽນ ຟູ ຈອງ ໄດ້ຮ່ຳຮຽນຢ່າງເປັນລະບົບ, ສຶກສາຄົ້ນຄວ້າຢ່າງເປັນລະບົບກ່ຽວກັບທິດສະດີມາກເລນິນ ແລະ ນຳເອົາທິດສະດີມາກເລນິນມາປະສົມປະສານຢ່າງກົມກຽວກັບແນວຄິດໂຮຈິມິນ. ອັນນີ້ຂ້າພະເຈົ້າຍອມຮັບວ່າສະຫາຍ ຫງວຽນ ຟູ ຈອງ ໄດ້ຄົ້ນຄວ້າ ຂີດຂຽນອອກມາເປັນທິດສະດີ, ເປັນພຶດຕິກຳຕົວຈິງ. ອັນນີ້ຂ້າພະເຈົ້າຄິດວ່າສະຫາຍ ຫງວຽນ ຟູ ຈອງ ຮູ້ເລິກ, ຮູ້ດີ ທາງດ້ານທິດສະດີ ແລະ ທາງດ້ານພາກປະຕິບັດຕົວຈິງ ອອກມາເປັນແນວທາງນະໂຍບາຍໃນການຊີ້ນຳຂອງສະຫາຍເອງ ທີ່ຮ່ວມກັບພັກຄອມມູນິດຫວຽດນາມ ແລະ ລັດຖະບານປະຊາຊົນຫວຽດນາມ ຈັດຕັ້ງປະຕິບັດໄດ້ໝາກໄດ້ຜົນເປັນຢ່າງດີ. ທິດສະດີທີ່ສະຫາຍ ຫງວຽນ ຟູ ຈອງ ໄດ້ຄົ້ນຄວ້າ, ໄດ້ຂີດຂຽນອອກມາຫັ້ນ ຈະກາຍເປັນມໍລະດົກອັນລ້ຳຄ່າໃຫ້ພັກຄອມມູນິດຫວຽດນາມ ແລະ ຈະເປັນການທີ່ໂລກກຳລັງສຶກສາຮ່ຳຮຽນເອົາແນວຄິດ, ທິດສະດີ ແລະ ການສະແດງອອກ, ການຂຽນອອກ, ວິໄຈອອກຂອງສະຫາຍ ຫງວຽນ ຟູ ຈອງ ເປັນຢ່າງດີ. ຂ້າພະເຈົ້າໄດ້ອ່ານບົດຂຽນຂອງສະຫາຍ ຫງວຽນ ຟູ ຈອງ ຫຼາຍບົດ, ໄດ້ພະຍາຍາມຄົ້ນຄວ້າສຶກສາ ເຫັນວ່າເປັນບົດຂຽນທີ່ອອກຈາກຄວາມຮູ້ຄວາມສາມາດ ແລະ ເປັນການຄົ້ນຄວ້າທີ່ເລິກເຊິ່ງຂອງສະຫາຍ ຫງວຽນ ຟູ ຈອງ ຢ່າງແທ້ຈິງ. ເສັ້ນທາງກ້າວຂຶ້ນສັງຄົມນິຍົມທີ່ສະຫາຍ ຫງວຽນ ຟູ ຈອງ ຂຽນນັ້ນ ແມ່ນເສັ້ນທາງກ້າວຂຶ້ນຂອງຍຸກສະໄໝໃໝ່ນີ້ຂອງຫວຽດນາມ. ຂ້າພະເຈົ້າຄິດວ່າບັນດາປະເທດຕ່າງໆຢູ່ໃນໂລກນີ້, ບັນດາພັກທີ່ກຳອຳນາດ ຫຼືວ່າບໍ່ແມ່ນພັກກຳອຳນາດ ກຳລັງສຶກສາຄົ້ນຄວ້າບົດ ເອີ້ນວ່າທິດສະດີພຶດຕິກຳທີ່ສະຫາຍ ຫງວຽນ ຟູ ຈອງ ຂຽນອອກມານີ້ໄດ້ເປັນຢ່າງດີ. ຂ້າພະເຈົ້າກໍໄດ້ຮັບບັນດາບົດຂຽນຂອງສະຫາຍ ຫງວຽນ ຟູ ຈອງ ທີ່ຂ້າພະເຈົ້າໄດ້ບອກໃຫ້ບັນດາສະຫາຍຢູ່ທາງຫວຽດນາມສົ່ງມາໃຫ້ຫຼາຍ. ຫຼາຍບົດທີ່ຍາດເວລາຄົ້ນຄວ້າ ແຕ່ລະອັນ ແຕ່ລະອັນຢູ່. ແນ່ນອນວ່າອ່ານບໍ່ທັນໝົດເທື່ອ, ແຕ່ວ່າບົດໃດທີ່ມີ ສາມາດນຳໃຊ້ໄດ້ໃນການພັດທະນາເສດຖະກິດສັງຄົມ, ໃນການສ້າງພັກກ້າວຂຶ້ນສັງຄົມນິຍົມຂອງປະເທດລາວ ກໍໄດ້ເອົາອັນນັ້ນມາຄົ້ນຄວ້າ ມາອ່ານເບິ່ງ ສົມທຽບເບິ່ງວ່າ ຄວາມວາງອອກຂອງສາຍເງິນຟູຈ້ອງ ມັນຈະ ອັນໃດແດ່ສາມາດນຳໃຊ້ໄດ້ຢູ່ໃນປະເທດລາວ. ອັນຄວາມຊົງຈຳຕໍ່ສາຍເງິນຟູຈ້ອງນີ້ມີຫຼາຍ. ຂ້າພະເຈົ້າເປັນຄົນໜຶ່ງທີ່ໄດ້ພົບປະເຮັດວຽກ ຮ່ວມປຶກສາຫາລື, ຮ່ວມສົນທະນາ, ຮ່ວມ ລວມທັງຮ່ວມກິນເຂົ້ານຳກັນຫຼາຍເທື່ອກັບສາຍເງິນຟູຈ້ອງ. ຂ້າພະເຈົ້າມີຄວາມປະທັບໃຈວ່າສາຍເງິນຟູຈ້ອງເປັນຜູ້ມີຄວາມຮູ້ກວ້າງຂວາງ, ເປັນຜູ້ມີຄວາມສາມາດທີ່ເລິກເຊິ່ງ, ເຂົ້າໃຈທິດສະດີ ແລະ ເຂົ້າໃຈພຶດຕິກຳແຕ່ລະໄລຍະທີ່ຈະເອົາປະເທດຫວຽດນາມກ້າວຂຶ້ນຢ່າງແທດເໝາະ. ສະຫາຍເປັນຄົນໜຶ່ງທີ່ວາງແນວທາງນະໂຍບາຍການຕ່າງປະເທດອອກຢ່າງ ປະຕິບັດຢ່າງສະເໝີຕົ້ນສະເໝີປາຍ ແລະ ເຮັດໃຫ້ຫວຽດນາມສູງເດັ່ນຂຶ້ນໃນເວທີສາກົນເປັນແຕ່ລະໄລຍະ ແຕ່ລະໄລຍະ. ເປັນຕົ້ນແມ່ນໄລຍະຫຼັງໆມານີ້ ສາຍເງິນຟູຈ້ອງໄດ້ເຮັດວຽກຢ່າງມີຜົນງານອັນໂດດເດັ່ນ, ປະໄວ້ຊຶ່ງມໍລະດົກອັນລ້ຳຄ່າໃຫ້ຄົນລຸ້ນນີ້ສືບຕໍ່ໄປໃນການປະຕິບັດແນວທາງຕ່າງປະເທດກໍໄຜ່ຂອງເພິ່ນ. ຂ້າພະເຈົ້າຄິດວ່າອັນນີ້ຂ້າພະເຈົ້າໄດ້ສົນທະນາ, ໄດ້ຮ່ວມເຮັດວຽກ, ໄດ້ປຶກສາຫາລືກັບສາຍເງິນຟູຈ້ອງນັບເທື່ອບໍ່ໄດ້. ແຕ່ວ່າແຕ່ລະເທື່ອນັ້ນ ຂ້າພະເຈົ້າຫຼັງຈາກພົບແລ້ວຍັງຢາກພົບອີກ, ຫຼັງຈາກລົມແລ້ວຍັງຢາກລົມອີກ, ເພາະວ່າການສະແດງອອກຂອງສາຍເງິນຟູຈ້ອງ ຕໍ່ຄົນລາວກໍດີ, ຕໍ່ການນຳຂອງລາວກໍດີ, ຕໍ່ສ່ວນຕົວຂ້າພະເຈົ້າກໍດີ, ແມ່ນສະແດງອອກຢ່າງມີຈິດໃຈກວ້າງຂວາງ, ເປີດເຜີຍ, ກົງໄປກົງມາ ແລະ ການແລກປ່ຽນບົດຮຽນໃດໆ ແມ່ນການແລກປ່ຽນທີ່ເລິກເຊິ່ງ, ເປັນກັນເອງ, ນັບຖືກັນຄືສະຫາຍອ້າຍນ້ອງແທ້. ເມື່ອເປັນແນວນັ້ນ ຂ້າພະເຈົ້າຄິດວ່າ ອັນຄວາມຊົງຈຳຕໍ່ກັບສາຍເງິນຟູຈ້ອງ ໃນເວລາເພິ່ນເຮັດວຽກຫຼາຍຕຳແໜ່ງ ຂ້າພະເຈົ້າກໍໄດ້ເຄີຍພົບປະຫາລືນຳເພິ່ນ, ແຕ່ວ່າໂດຍສະເພາະເວລາທີ່ພວກເຮົາເປັນຄູ່ຕຳແໜ່ງ ເປັນເລຂາທິການໃຫຍ່ນຳກັນນີ້ ຂ້າພະເຈົ້າໄດ້ພົບກັບສະຫາຍ ພຽງແຕ່ ຂ້າພະເຈົ້າໄດ້ຮັບຕຳແໜ່ງນີ້ພຽງແຕ່ 3 ປີ, ແຕ່ວ່າໄດ້ພົບກັບສາຍເງິນຟູຈ້ອງຫ້າ ຫົກ ເຈັດເທື່ອແລ້ວ. ອັນນີ້ເປັນພິເສດ, ເປັນພິເສດ. ຂ້າພະເຈົ້າພົບກັບສາຍເງິນຟູຈ້ອງແຕ່ລະເທື່ອນີ້ ໄດ້ທັງຄວາມເປັນກັນເອງ, ຄວາມຮັກແພງທ່ານສະຫາຍ, ທ່ານອ້າຍນ້ອງແທ້, ໄດ້ທັງຄວາມຮູ້ທາງດ້ານທິດສະດີ ແລະ ພຶດຕິກຳທີ່ສາຍເງິນຟູຈ້ອງເຄີຍມີບົດຮຽນມາ ຖ່າຍທອດໃຫ້ພວກເຮົາ ຄືກັນຖ່າຍທອດໃຫ້ຜູ້ເປັນສະຫາຍ, ເປັນອ້າຍເປັນນ້ອງຢ່າງແທ້ຈິງ. ແລະ ຂ້າພະເຈົ້າຖືວ່າຂ້າພະເຈົ້າໂຊກດີຄົນໜຶ່ງ ທີ່ໄດ້ມີໂອກາດຫຼາຍເທື່ອ ພົບປະຫຼາຍໂອກາດ ແລະ ຫຼາຍຫົວຂໍ້ທີ່ສົນທະນາກັນໃນທີ່ຜ່ານມາ. ອັນນີ້ຂ້າພະເຈົ້າຈື່ບໍ່ລືມ, ຈື່ບໍ່ລືມຢ່າງວ່າສະຫາຍເງິນຟູຈ້ອງຈາກໄປ, ແຕ່ວ່າຄວາມຊົງຈຳອັນດີ, ຄວາມເປັນມິດທີ່ແທ້ຈິງ, ຄວາມເປັນສະຫາຍທີ່ໜ້ານັບຖືນັ້ນ ມັນຍັງຢູ່ໃນໝາກຫົວໃຈຂອງພວກເຮົາຢູ່ຕະຫຼອດເວລາ. ສາຍເງິນຟູຈ້ອງເຄີຍເວົ້ານຳພວກຂ້າພະເຈົ້າວ່າ ພວກເຮົາຮ່ວມເຮັດວຽກນຳກັນ, ພວກເຮົາພ້ອມກັນກ້າວຂຶ້ນ, ພວກເຮົາຖອດຖອນບົດຮຽນເຊິ່ງກັນແລະກັນໄປມາ, ຖອດຖອນບົດຮຽນຂອງຫວຽດນາມໃຫ້ລາວ, ລາວກໍມີຫຼາຍບົດຮຽນທີ່ສາມາດຖອດຖອນບົດຮຽນໃຫ້ຫວຽດນາມ. ແຕ່ວ່າສະຫາຍເວົ້າຄວາມໜຶ່ງທີ່ທຸກຄັ້ງທີ່ຂ້າພະເຈົ້າໄດ້ພົບນັ້ນ ເວົ້າວ່າ ພວກເຮົາຖືວ່າການຊ່ວຍເຫຼືອເຊິ່ງກັນແລະກັນນັ້ນເປັນສິ່ງສຳຄັນ. ພັກຄອມມູນິດກໍຄືສະຫາຍ ຫງວຽນ ຟູ ຈອງ ເອງຖືວ່າຊ່ວຍເພື່ອນຄືກັນກັບຊ່ວຍໂຕເອງ. ອັນນີ້ເປັນຄຳເວົ້າທີ່ຂ້າພະເຈົ້າບໍ່ລືມຈັກເທື່ອ. ຂ້າພະເຈົ້າໄດ້ນຳເອົາມັນ ເລື່ອງນີ້ນະ ທຸກໆຄັ້ງທີ່ພົບກັບສະຫາຍ ຫງວຽນ ຟູ ຈອງ ນີ້ ເລົ່າສູ່ບັນດາສະຫາຍການນຳຟັງ, ເລົ່າສູ່ພະນັກງານຟັງ, ເລົ່າສູ່ຄອບຄົວຂອງຕົວເອງຟັງ, ລວມທັງຄອບຄົວລູກຫຼານ ວ່າໃຫ້ຈື່ຈຳເອົາຄຳເວົ້າອັນນີ້ຂອງສະຫາຍເລຂາທິການໃຫຍ່ ຫງວຽນ ຟູ ຈອງ. ເພິ່ນຊ່ວຍເຮົາຫຼາຍ, ແຕ່ເພິ່ນຖືວ່າຊ່ວຍອັນນັ້ນເປັນການຊ່ວຍໂຕເອງຂອງເພິ່ນ, ແຕ່ວ່າຄວາມໝາຍເລິກເຊິ່ງຂອງເພິ່ນນັ້ນແມ່ນ ພວກເຮົາເປັນສະຫາຍ, ເປັນອ້າຍນ້ອງ, ເປັນເພື່ອນທີ່ຫາໄດ້ຍາກ. ສະຫາຍ ຫງວຽນ ຟູ ຈອງ ເວົ້າເລື້ອຍໆວ່າ ການພົວພັນ ສາຍສຳພັນມິດຕະພາບ ຄວາມສາມັກຄີລາວຫວຽດນາມນັ້ນ ມີໜຶ່ງບໍ່ມີສອງຢູ່ໃນໂລກ. ອັນນີ້ເປັນຄວາມເວົ້າທີ່ອອກຈາກຈິດໃຈຂອງສະຫາຍ ຫງວຽນ ຟູ ຈອງ ຢ່າງແທ້ຈິງ.